ປະເທດລາວຢູ່ໃນໄລຍະກ້າວໄປສູ່ການພັດທະນາເສດຖະກິດສັງຄົມຕາມທິດຍືນຍົງ ແລະ ສີຂຽວ, ເຊິ່ງພັກ ແລະ ລັດຖະບານໄດ້ຮຽກຮ້ອງໃຫ້ທຸກພາກສ່ວນເປັນເຈົ້າການໃນການປົກປັກຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ກຳຈັດສິ່ງເສດເຫຼືອປະເພດຕ່າງໆ. ຢາງພລາສຕິກເປັນໜຶ່ງໃນສິ່ງເສດເຫຼືອທີ່ສ້າງມົນລະພິດ, ສົ່ງຜົນກະທົບຕໍ່ສຸຂະພາບ ແລະ ສິ່ງແວດລ້ອມ. ການຈູດສິ່ງເສດເຫຼືອແບບຊະຊາຍທີ່ມີຖົງຢາງພລາສຕິກ, ກ່ອງໂຟມ ແລະ ສິ່ງເສດເຫຼືອປະເພດອື່ນໆຈາກຄົວເຮືອນ ເປັນແຫຼ່ງກຳເນີດມົນລະພິດທີ່ຮ້າຍແຮງ, ກໍ່ໃຫ້ເກີດສານເຄມີອົງຄະທາດຕົກຄ້າງ POP ຫຼື ສານໄດອອກຊິນ ທີ່ສ້າງຜົນກະທົບຕໍ່ຄຸນນະພາບອາກາດ, ດິນ ແລະ ນ້ຳ, ປົນເປື້ອນໃນອາຫານ ແລະ ຕ່ອງໂສ້ອາຫານ. ສານໄດອອກຊິນເປັນສານເຄມີອັນຕະລາຍຊະນິດໜຶ່ງ, ຖ້າຫາກໄດ້ຮັບຄວັນອາຍພິດຈາກສານທີ່ມີໄດອອກຊິນ ອາດກໍ່ໃຫ້ເກີດມະເຮັງປອດ. ນອກຈາກນັ້ນ, ການຈູດສິ່ງເສດເຫຼືອແບບຊະຊາຍຍັງແມ່ນສາເຫດຂອງສະພາບໂລກຮ້ອນ ແລະ ສ້າງມົນລະພິດທາງອາກາດທີ່ກໍ່ໃຫ້ເກີດເຄມີອັນຕະລາຍຊະນິດອື່ນໆ ເຊັ່ນ ສານອາເຊນິກ, ສານບາຫຼອດ, ສານ PCB, ອາຍແກັສໄນໂຕຣເຈນ ແລະ ຊັນເຟີໄດອອກໄຊ ທີ່ສົ່ງຜົນກະທົບຮ້າຍແຮງຕໍ່ລະບົບທາງເດີນຫາຍໃຈ ແລະ ເກີດພະຍາດຕ່າງໆ. ຜົນກະທົບໃນໄລຍະສັ້ນທີ່ເກີດຈາກການສຳຜັດກັບສານໄດອອກຊິນ, ຟິວແຣນ ແລະ ທາດອາຍພິດອື່ນໆ ທີ່ມາຈາກມົນລະພິດທາງອາກາດ ຈະເຮັດໃຫ້ຜິວໜັງຂອງຄົນໄດ້ຮັບຜົນກະທົບເປັນເຮື້ອຮັງ. ສ່ວນຜົນກະທົບຕໍ່ສຸຂະພາບໄລຍະຍາວຈາກການໄດ້ຮັບສານໄດອອກຊິນເກີນກວ່າລະດັບອະນຸຍາດ ແມ່ນສົ່ງຜົນກະທົບອັນຮ້າຍແຮງຕໍ່ສຸຂະພາບ ແລະ ອາກາດ, ກໍ່ໃຫ້ເກີດເປັນໂລກມະເຮັງ, ລະບົບພູມຄຸ້ມກັນບົກຜ່ອງ, ເປັນພິດຕໍ່ລະບົບປະສາດ, ເກີດການພັດທະນາຮໍໂມນທີ່ຜິດປົກກະຕິ, ລະບົບສືບພັນມີບັນຫາ. ພ້ອມດຽວກັນນັ້ນ, ສານໄດອອກຊິນ ແລະ ຟິວແຣນ ຍັງເປັນອັນຕະລາຍຕໍ່ເດັກນ້ອຍທີ່ຫາກໍເກີດໃໝ່ ແລະ ເດັກທີ່ຢູ່ໃນທ້ອງແມ່. ນອກນັ້ນ, ຈາກການວິໄຈຍັງພົບວ່າສານໄດອອກຊິນຖືກສົ່ງຜ່ານນ້ຳນົມແມ່ຫາລູກ, ສົ່ງຜົນກະທົບຕໍ່ພັດທະນາການຂອງເດັກ. ພວກເຮົາສາມາດຍຸຕິການຜະລິດ ແລະ ການຊົມໃຊ້ຜະລິດຕະພັນຊະນິດຕ່າງໆ, ຊຶ່ງກໍ່ໃຫ້ເກີດມີການຜະລິດສິ່ງເສດເຫຼືອ, ແຕ່ທຸກຄົນສາມາດຫຼຸດຜ່ອນການຊົມໃຊ້ ເພື່ອຊ່ວຍກັນຮັກສາສິ່ງແວດລ້ອມໃຫ້ມີອາກາດທີ່ສົດໃສບໍລິສຸດ ດ້ວຍການຫຼຸດຜ່ອນມົນລະພິດ ແລະ ຫຼຸດຜ່ອນຄວາມຈຳເປັນໃນການຈຳກັດຈູດສິ່ງເສດເຫຼືອ ເພື່ອຫຼຸດຜ່ອນການສ້າງມົນລະພິດທາງອາກາດ ແລະ ປ່ອຍສານໄດອອກຊິນ ດ້ວຍການຫັນມານຳໃຊ້ຫຼັກ 3R ຄື ການຫຼຸດຜ່ອນ, ການໝູນໃຊ້ຄືນ ແລະ ການຜະລິດຄືນໃໝ່. ຈົ່ງພ້ອມກັນຢຸດເຊົາການຈູດຂີ້ເຫຍື້ອແບບຊະຊາຍ ເພື່ອເປັນການຫຼຸດຜ່ອນການປ່ອຍສານໄດອອກຊິນ, ຟິວແຣນ ແລະ ສານປົນເປື້ອນອື່ນໆໃນອາກາດ.